ຮະ ອີຫຍັງ? ແຕນ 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 ຮະ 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 ແຕນຕອດແລ້ວ ເປົາໂຕ ເຕັມເລີຍ. ໂອ້ ຕາໂຕ ເອີຍ ລອຍກ່ຽວໄວເວີຍ ຈັດ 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 ວ່າລະຊຳນານ ເອີ້ນວ່າ ເພິ່ນເຄີຍເນາະ ເພິ່ນເອີ້ນວ່າເຄີຍເຮັດຫັ້ນນະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງລຸງປ້າທີ່ຢູ່ປະເທດໄທ ແລະກໍສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນ້ອງປ່ຽນບັນຍາກາດ ມາເບິ່ງເອື້ອຍລອຍເພິ່ນກ່ຽວເຂົ້າເນາະ ແລ້ວກະຫຼານໆເພິ່ນກຳລັງກ່ຽວເຂົ້າໃຫ້ພີ່ນ້ອງ. ປາດໂທ້ ເຂົ້າງາມໆ ງາມແຕ່ວ່າມັດນ້ອຍໆ ເພິ່ນກໍເຮັດມັດນ້ອຍໆເນາະ ເພິ່ນກໍຊິຖືງ່າຍນີ້ແຫຼະ. ໄປເບິ່ງບັນຍາກາດນຳກັນ. ເອີຍ ພວກນີ້ ທັງກ່ຽວທັງມັດເລີຍເນາະ. ຈັ່ງບໍ່ຍາກໝູ່ບໍ່? ກ່ຽວພ້ອມມັດພ້ອມ ປະມານນັ້ນກຳໜຶ່ງແລ້ວເພິ່ນກໍມັດໄປພີ່ນ້ອງ. ຈັ່ງຊີ້ນະ ທາງນີ້ເຂົາກ່ຽວເຂົ້າ ຄິດວ່າເຂົາກ່ຽວປະ ກ່ຽວປະແລ້ວເຂົາຊິອັນນັ້ນ. ເບິ່ງອີ່ລອຍມາກ່ຽວເຂົ້າຊ່ອຍ. ລາວເອີ້ນເຈົ້າຈັ່ງໃດດຳ? ເອື້ອຍ ເອື້ອຍ. ເບິ່ງອີ່ລອຍມາຊ່ອຍເອື້ອຍກ່ຽວເຂົ້າມື້ນີ້. ເຂົ້າເຈົ້າກ່ຽວແລ້ວລະບໍ່ລອຍ? ຍັງ ຍັງ. ແຕ່ມາກ່ຽວຊ່ອຍເອື້ອຍກ່ອນເນາະ. ໃຈເຈົ້ານີ້ດີອີ່ຫຼີ ໃຈດີໃຈງາມເດ້ເຈົ້ານີ້. ຫາຍາກໄດ໋ແບບນີ້. ເອົ້າ ທາງພຸ້ນຄືຫົວ ເພິ່ນບໍ່ກ້າອອກກ້ອງໃຫ້ແມ່ນາງ ເພິ່ນອາຍ. ອາຍພີ່ຊ່າງ ບັດຫຼິ້ນເຟສບຸກໄດ້ຊັ້ນ ຖ່າຍຮູບແອັບນັ້ນແອັບນີ້ຍັງບໍ່ຜ່ານຢູ່. ເອົາຈະສີ່ຫ້າແອັບເນາະ. ອັນນີ້ແຮງຄັກແລ້ວ ຄົນເບິ່ງຫຼາຍນີ້ ເຂົາຢາກເບິ່ງຄົນດຸແບບນີ້ແຫຼະ. ອັນນີ້ເອື້ອຍເພິ່ນ ລູກຊ່າງນັ້ນແຫຼະ ພໍ່ແມ່ພີ່ນ້ອງ ເອື້ອຍດຳ ຫຼານດຳເນາະ ແຕ່ລາວບໍ່ໄດ້ດຳເດີ ຊື່ຊື່ໆ ລາວກໍຂາວນັ້ນແຫຼະ. ຖ້າເບິ່ງວ່າເປັນສາວນີ້ ບາ ຜູ້ບ່າວແຖວນີ້ແລ່ນກັນໂຄບໆ. ເຈົ້າຢ່າຫັນຫຼັງໃຫ້ຂ້ອຍ. ລາວຊື່ຫຍັງນີ້? ຮະ? ມາມ່າ. ອາໂກ້ຍແລ່ນໜີກ້ອງຊ້ຳ. ບັດຍາມຖ່າຍຮູບລົງເຟສນະ ພັດບໍ່ເປັນຫຍັງເພິ່ນເນາະ ເອົາຈົນກ້ອງຊິແຕກຫັ້ນນະ. ປາດ ໄຮ່ ອັນນີ້ຄືຊິເປັນໄຮ່ແລກ ກ່ຽວມື້ທຳອິດບໍ່ດຳ? ນີ້ກ່ຽວມື້ທຳອິດກໍໄດ້ຊ່ຳນີ້ແຫຼະ ພີ່ນ້ອງ. ເພິ່ນຄືຊິເອົາຕັ້ງແຕ່ 6 ໂມງແຫຼະ ແລ້ວບັດນີ້ມັນກະ ຕອນນີ້ກະ 8 ໂມງເຄິ່ງເລີຍ. ອັນນີ້ເອື້ອຍກົກເພິ່ນ ພີ່ນ້ອງ ພານ້ອງໆເຮັດວຽກ ດີເວີຍເນາະ ດີໆ ພານ້ອງໆເຮັດວຽກ ພໍ່ແມ່ບໍ່ຕ້ອງເຮັດກໍໄດ້ ມີແຕ່ລູກກົກ ພານ້ອງໆເຮັດ. ຕອນນັ້ນກໍກ່ຽວບໍ່ ລອຍ? ກ່ຽວບໍ່ມື້ນີ້? ເຂີນອີ່ຫຍັງ? ເຂີນ ລາວເຂີນ. ທາງນີ້ມັນຍັງທັນສຸກ ມັນຍັງທັນສຸກຄັກນີ້. ແຕ່ວ່າມັນກະສູງແລ້ວ. ໂອ້ຍ ຂ້ອຍຍ່າງໄປຍ່າງມານຳຊຸມເຈົ້ານີ້. ທາງນີ້ມັນແດງຄັກແລ້ວນີ້ ນີ້ ແມ່ນໆໆ. ມື້ນີ້ຄືຊິໄດ້ຢູ່ສອງໄຮ່ ແມ່ນບໍ່ນຸດ? ສອງໄຮ່ຄືຊິໄດ້ຢູ່ດອກ. ໄຮ່ໂຕນີ້ກໍເຫຼືອງແລ້ວ ໂຕນີ້ກໍຈັກວ່າຊິກ່ຽວຄືກັນເດ້ນີ້ ເຫຼືອງມາເລີຍ. ມາເບິ່ງອັນ ຜູ້ເພິ່ນຢາກຊ່ອຍກ່ຽວເຂົ້າຕັ້ງແຕ່ອາທິດກ່ອນພຸ້ນນະ. ຄັນເພິ່ນ ເຂົ້າເພິ່ນສຸກ ເພິ່ນຊິມາກ່ຽວນີ້ເດ້. ໂອ້ ນີ້ເດ້ ອັນຜູ້ໃຫຍ່ສຸດໃນທົ່ງເດ້ນີ້ເດ້. ໄດ້ລູກສອງລູກສາມແລ້ວທາງນີ້. ບໍ່ເມື່ອຍບໍ່ເອື້ອຍລອຍ? ບໍ່. ໃສ່ໝວກ ອັນໃສ່ເສື້ອໝວກຢູ່ ແຕ່ບໍ່ໃສ່ໝວກເນາະ. ບໍ່ຮ້ອນບໍ່? ຄືບໍ່ໃສ່ໝວກຊັ້ນ? ປາດໂທ້ ເອື້ອຍລອຍກ່ຽວໄວເວີຍ ຈັດ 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 ເພາະວ່າລາວຊຳນານ ເອີ້ນວ່າເພິ່ນເຄີຍເນາະ. ເພິ່ນເອີ້ນວ່າເຄີຍເຮັດຫັ້ນນະ. ກ່ຽວພ້ອມມັດພ້ອມບໍ່? ແມ່ນ. ຊ້ຳຂ້ອຍໜ້ອຍ ກ່ຽວປະ ກ່ຽວປະ ແລ້ວໃຜຊິມັດກໍມັດ. ປາດ ມື້ທຳອິດເນາະມື້ນີ້ເນາະ. ມື້ທີສອງຊິເຫັນບໍ່ລະ ມື້ທີສອງ. ໂອ້ຍ ຢ້ານບໍ່ເຫັນ. ຢ້ານບໍ່ເຫັນຢູ່. ຄັນບໍ່ເຫັນລະເອີ້ນລາວເດີນຸດເດີ. ປາດໂທ້ ໂຕນີ້ຄືຊິເບິດສ່ຳນີ້ແຫຼະພີ່ນ້ອງ. ກ່ຽວເບິດສ່ຳນີ້ເພິ່ນກະຊິ ຄືຊິພັກຜ່ອນ ພັກເບກຈັກ 10 ນາທີເພິ່ນນະ. ຕໍ່ໄຮ່ໂຕພຸ້ນຕໍ່. ປ້າ ບຸນເພັງຈົ່ມແລ້ວ. ໂດຍ. ບຸນເພັງຢູ່ຜູ້ດຽວເດ້ ຈົ່ມແລ້ວ. ບຸນເພັງຈົ່ມຫຍັງນະ? ບໍ່ຢາກເອົານ້ອງ. ຄືວ່າຕາເອດ ຕາເອດ ບໍ່ເອົາ ບໍ່ເອົາ ເພິ່ນບໍ່ຢາກເບິ່ງນ້ອງນະ. ເພິ່ນຢາກມາຊ່ອຍກ່ຽວເຂົ້າ. ກ່ຽວພໍ່ ຮະ ເຈົ້າແທ້ມັນຈັກເຮືອນບໍ່ແທ້ນະ ບ້ານ ມືຕິດ. ແມ່ເພິ່ນຮ້າຍແລ້ວບັດນີ້. ເອກສັງກາຕະກົບເຮືອນນະ. ກະເຊີນວ່າຊິໄດ້ລູກເນາະ. ເດືອນມາຢາກໄດ້ຜົວ. ກະເຊີນວ່າຢາກໄດ້ອັນແຟນ. ເອົານ້ອງສ່ຳນີ້ບໍ່ກຸ້ມບໍ່ໄດ້ແລ້ວ. ແມ່ເພິ່ນສອນລູກແລ້ວບັດນີ້. ປາດໂທ້ ໃກ້ຊິແລ້ວແລ້ວ ໃກ້ຊິແລ້ວເລີຍລອຍ. ສູ້ໆ ບ່າວນົງຢືນໃຫ້ເປັນກຳລັງໃຈ. ນີ້ຖືວ່າຫຼາຍ ຫຼາຍ ເພິ່ນມາຊ່ອຍບໍ່ນັ້ນບໍ່ ດຳ? ໂດຍ. ເພິ່ນໃຈດີເນາະ ໃຈງາມເວີຍ. ນີ້ຈາກຂຶ້ນລະບັດເຂົາເອີຍ. ວ້າວ ມັດ ມັດນ້ອຍໆ ດີ ພໍດີງາມໃຫ້ພີ່ນ້ອງ. ຍາມປັ່ນນີ້ ໂອ້ຍ ສະໄໝຕອນບ່າວນົງໄປປັ່ນເຂົ້ານີ້ ນ້ອຍແບບນີ້ແຫຼະ ໂຍນຂຶ້ນ ໂຍນຂຶ້ນໂລດ ບໍ່ຕ້ອງເມື່ອຍມື. ໂອ້ຍ ໂຍນອະ ຮະ ອີຫຍັງ? ແຕນ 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 ຮະ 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 ແຕນຕອດແລ້ວ ເປົາໂຕ ເຕັມເລີຍ. ໂອ້ ແຕນເດີລອຍເດີ ແຕນໄດ້ບໍ່ແມ່ນຕໍ່ ບໍ່ຕ້ອງຢ້ານ ສູ້ມາເລີຍລອຍ. ຢ້ານເຈັບ. ມັນນ້ອຍໆກວ່າເຈົ້າໄດ໋ຫັ້ນໄດ໋. ເຈົ້າຄິດດີໆ ຄັນເຈົ້າຢ້ານນີ້ເຈົ້າເສຍປຽບມັນແຫຼະ. ເຈົ້າບໍ່ຢ້ານ. ຂ້ອຍບໍ່ຢ້ານມັນດອກ. ຂ້ອຍຢ້ານ. ຂ້ອຍຢ້ານເຈັບຊື່ ໆ. ບໍ່ນ້ອງ. ໂອ້ ຄັນຕະກີ້ນີ້ເອົາໄມ້ປຸໆໂລດແລ້ວສ່ຳນີ້. ໂອ້ ລະວັງເດີດຳເດີ. ມັນບໍ່ຕອດໂຕດຽວເດ້ ຢ້ານມັນບອກໝູ່ມັນລຸມເຈົ້າ. ອາໂຢ ເປັນຈັ່ງໃດນ້ອງມັນດາ? ຢ່າເຜີຂ້ອຍ ຢ່າເຜີ ໃຫ້ມັນກິນຊະ. ໂອ້ ທາງນີ້ເຂົາເອີ້ນຕະໂອນເນາະ. ໂຢ ບຸນມີໄຫ້ແຮງເລີຍເດີ ເອີຍລອຍເອີຍ. ຈະໄປເບິ່ງລູກຢູ່ເດີ ແມ່ນບຸນເພັງຈັດການແລ້ວບໍ່ຈັກ. ຢ້ານຖືກອັນໃດອັນໜຶ່ງບຸນເພັງຢູ່ນີ້. ເບິ່ງຕໍ່ໃຫ້ພີ່ນ້ອງ ແຕນເນາະ ຖືວ່າຫຼາຍອີ່ຫຼີ. ນີ້ດຳເພິ່ນບໍ່ຢ້ານເດ້ເພິ່ນວ່າ ໄລ່ໃສ່ຂ້ອຍນີ້ແຫຼະ. ໂອ້ ແຕ່ມັນກໍບໍ່ເຈັບດອກພີ່ນ້ອງ ມັນອັນຄັນໆຊື່ໆດອກ. ມື້ນີ້ກະຊິຈົບພຽງເທົ່ານີ້ ພໍດີຖ້າເອື້ອຍດຳເພິ່ນ ຖ້າຫຼານດຳເພິ່ນກ່ຽວຕົວນີ້ແລ້ວ ຊິຈົບຄລິບເລີຍພີ່ນ້ອງ. ນີ້ບັນຍາກາດກ່ຽວເຂົ້າ ແມ່ເພິ່ນໄປເອົາບຸນມີແລ້ວ ບຸນມີໃຫ້. ເອົາ ພີ່ນ້ອງ ມື້ນີ້ກະຈົບພຽງເທົ່ານີ້ແຫຼະ ວ່ານ້ອງກະມາຖາມຂ່າວຄາວຂອງເອື້ອຍລອຍ ວ່າເພິ່ນກິນຢາບໍ່? ເພິ່ນໄດ້ກິນຢາ. ອ້າວ ກິນອີກແລ້ວ. ພີ້ເລີຍ ມັດໃສ່ພີ້. ເຂົ້າໃກ້ມັນໂພດ. ໝ່ອງນັ້ນແຫຼະ. ມັນກະຢາກຄືກັນໄດ້ ລໍ້ມັນໄວ້ຕັ້ງແຕ່ດົນແລ້ວເນາະ. ກູຖ້າຈັງຫວະນີ້ມາດົນແລ້ວມັນດາ. ພໍ່ແມ່ພີ່ນ້ອງ ຈົບຄລິບພຽງເທົ່ານີ້. ບັນຍາກາດຕອນເຊົ້າໆ ອາກາດກຳລັງອຸ່ນໆ ພໍ່ແມ່ພີ່ນ້ອງ ບໍ່ຮ້ອນແຮງ. ເອົາ ມື້ນີ້ກະຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າ ເບິດສູ່ຜູ້ສູ່ຄົນທີ່ເຄົາລົບເນາະ. ມື້ນີ້ບ່າວນົງຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງ ປ່ຽນບັນຍາກາດນັ້ນແຫຼະ. ຫຼັງຈາກນີ້ກະຊິໄປເຮືອນບ່າວສວນ ໄປເບິ່ງຫ້ອງນ້ຳເພິ່ນ ໄປຊ່ອຍເພິ່ນ ພໍ່ແມ່ພີ່ນ້ອງເນາະ. ຂອບມົກຂອບໃຈ ຂອບພະຄຸນເດີ ພໍ່ແມ່ລຸງປ້າ.